ສະບາຍດີ, ມື້ນີ້ຕ້າຈະມາສອນວິທີການປິດ Windows Update ເວີຊັນ 2010 ເນາະ, ກໍຄືເຮົາຈະມາເຊັກວ່າ Windows ເຮົາມັນອັບເດດຫຼືບໍ່ເນາະ, ໂດຍການພິມ Windows Update ແລ້ວມາເລືອກເບິ່ງເນາະ. ກໍຄືຖ້າວ່າຄອມຜູ້ໃດເນາະ ມັນຈະມີເສັ້ນແລ່ນຢູ່ນີ້ ສະແດງວ່າມັນກຳລັງອັບເດດຢູ່. ແຕ່ວ່າຕອນນີ້ກໍຄືຂ້ອຍປິດໄປແລ້ວເນາະ, ຂ້ອຍປິດໄປແລ້ວ. ສຳລັບຜູ້ໃດທີ່ວ່າມັນເປັນເສັ້ນກຳລັງອັບເດດຢູ່ ແຕ່ວ່າຕ້ອງການປິດມັນເນາະ, ສຳລັບຜູ້ໃດທີ່ວ່າມີ data ຈຳກັດ ແບບບໍ່ມີ data ເປັນ unlimit ແຕ່ວ່າບໍ່ຕ້ອງການໃຫ້ມັນ Windows ບໍ່ຕ້ອງການໃຫ້ມັນ ຂໍໂທດເນາະ ບໍ່ຕ້ອງການໃຫ້ Windows ເຮົາອັບເດດ ເຮົາກໍສາມາດປິດມັນໄດ້ເນາະ. ກໍຄືເຂົ້າມາທີ່ປຸ່ມ Search ແລ້ວພິມຄຳວ່າ Service Service ແລ້ວມາເລືອກເອົາຄຳ ແລ້ວມາເລືອກເອົາ Windows Update Windows Update Windows Update. ຕອນນີ້ກໍຄືສະຖານະຂອງມັນກຳລັງເປັນ Running ຢູ່. ເຮົາຕ້ອງການປິດມັນ ເຮົາ double click ເຂົ້າໄປ ຄືເຂົ້າມາທີ່ General ແລ້ວ Startup Type Manual ໃຫ້ເລືອກເປັນ Disable ແລ້ວ Service Status ຕອນນີ້ເປັນ Running ເຮົາມາຄລິກທີ່ Stop ກໍຄືຕອນນີ້ມັນກຳລັງຣັນຢູ່ເນາະ ແລ້ວມາເລືອກເຂົ້າທີ່ Recovery ຕອນນີ້ First Failure Run a Program ເຮົາບໍ່ເອົາ ເຮົາເປັນ Take No Action ໄປເລີຍ. ຫຼັງຈາກນັ້ນກໍມາຄລິກທີ່ປຸ່ມໂອເຄປຶບ ເອົາອອກກ່ອນເນາະ. ຕອນນີ້ສະຖານະຂອງເຮົາ Windows Update ປ່ຽນຈາກ Running ເປັນ Disable ໄປແລ້ວເນາະ. ຖ້າມາຄລິກຕົວນີ້ກໍ Disable ເຂົ້າໄປປຶບ ຖືວ່າສຳເລັດເນາະ. ສຳເລັດແລ້ວກໍຄືໃຫ້ອອກໄປເລີຍ. ຫຼັງຈາກນັ້ນມາກວດເບິ່ງທີ່ Windows Update ຄືຖ້າວ່າແກ້ໄຂແລ້ວມັນຈະເປັນແບບນີ້ ເປັນແບບນີ້ເລີຍເນາະ. ຄືຖ້າວ່າມັນຍັງບໍ່ເປັນຢູ່ກໍໃຫ້ໄປ Restart ເຄື່ອງ ແລ້ວກໍເປີດໃໝ່ ກໍຄືໝົດເທົ່ານີ້ເນາະ. ຖ້າວ່າມັນບໍ່ເວີກ ກໍໃຫ້ຄອມເມັນມາທີ່ກ້ອງຄອມເມັນໄດ້ເນາະ ແລ້ວເຮົາຈະຕອບກັບ. ຂອບໃຈ. ໃຫ້ຢ່າລືມກົດ Subscribe ຕິດຕາມວິດີໂອຕໍ່ໄປເນາະ. ຂອບໃຈ.